ມື້ນີ້ຍັງໄງກໍຈະມາສາມເລື່ອງທີ່ວ່າກັນຟັງຮ້າຍ ແລະ ໜ້າອາຍທີ່ສຸດໃນຊີວິດເນາະ. ແລ້ວກໍບໍ່ຄິດວ່າຊິສາມມາເພື່ອຟັງ ແລ້ວກໍໜ້ອຍຄົນທີ່ສຸດທີ່ວ່າຮູ້. ເລື່ອງມັນມີຢູ່ວ່າເນາະ ສະໄໝນັ້ນກັນກໍຮຽນ ມ.7 ຫັ້ນແຫຼະ ອັນເອື້ອຍກັນເລີຍປີກາຍອັນເນາະ ກັນຮຽນ ມ.6 ເອື້ອຍກັນຮຽນ ມ.7 ອັນເຈີກັນຮຽນ ມ.6 ອັນເອື້ອຍກັນໄປເສັງໄດ້ຮຽນເກັ່ງເນາະ ໄດ້ທີສອງຂອງເມືອງ. ບາດນີ້ອາຈານເລີຍງາມວ່າກັນກໍຊິເກັ່ງຄືເອື້ອຍກັນນັ້ນແຫຼະ ແຕ່ຄວາມຈິງມັນລະບໍ່ແມ່ນຢ່າງນັ້ນເມີເນາະ. ມາມື້ນັ້ນເຮົາກໍໄປເນາະ ໄປມັນກໍໄປເສັງຂັ້ນກຸ່ມດອກ ວິຊາໜຶ່ງມັນມີສາມຄົນ. ໄປເສັງກໍຮູ້ຂີ້ຮູ້ຕົດເລີຍ ຢາກນອນແຫຼະມື້ນັ້ນເນາະ. ໄປນຳໝູ່ນຳຄູ່ແຫຼະ ປະມານສີ່ຄົນເນາະ ສີ່ຄົນ ມີສີ່ວິຊາເດ້ ໂຮງຮຽນໜຶ່ງສີ່ຄົນ ແລ້ວກັບອັນລຸ້ນນ້ອງ ມ.4 ອີກສີ່ຄົນ. ໂອ້ ຄວາມວ່າຟັງຮ້າຍເຊີມຫຍັງເຫີ ໄປເສັງອັນ ຄັນວ່າໄລ່ສັກຄະແນນໜຶ່ງກັນກໍບໍ່ວ່າເລີຍ. ອັນນີ້ປະກາດຜົນອອກມາ ອ່ານເອກົນເນາະ ໄລ່ 0 ຄະແນນ. ອາຈານອັນສອນອັນຈົນວ່າໜ້າມ້ານຈັກ ກັບອັນຈ້າສ່ຽວພໍ່ກັບຈ້າພໍ່ສ່ຽວ ອັນກໍຈ້າດຽວແລ້ວເນາະ. ໄປນຳຈ້າກໍ ໂອ້ ຟັງຮ້າຍຕ່າງກັນກໍຟັງຮ້າຍຄືດຽວແຫຼະ. ການັ້ນກາໄປເສັງໄດ້ຮຽນເກັ່ງ ມາໄປຮຽນກໍຢາກຟັງຮ້າຍໜ້ອຍໜຶ່ງເນີເນາະ. ໄປເຂົາກໍລໍ້ກໍແລ່ ຈ້າຮ້າຍປານນັ້ນກໍວ່າໄປເສັງ ກັນກໍເຂົາເອົາໄປກໍໄປຕາມວ່ານັ້ນແຫຼະເນາະ ຮູ້ແນວເຮັດເນາະ ເຂົາເອົາໄປເນາະ. ອັນນີ້ກໍເປັນເລື່ອງທີ່ວ່າກັນຟັງຮ້າຍທີ່ສຸດມາຕະຫຼອດການ.